ດຽວເຮົາຊິຍ່າງເຂົ້າໄປສຳພາດ ເຮົາກໍໄປຖາມທາງເຈົ້າຂອງເພິ່ນເນາະ. ບັດນີ້ຖືວ່າເຮົາເຂົ້າມາໃນພີ່ນ້ອງເຂດເມືອງປາກຊ່ອງເນາະ ເຮົາຊິໄປຖາມນ້າບ່າວເພິ່ນວ່າ. ສະບາຍດີ. ອັນນີ້ແມ່ນໝາກຫຍັງເນາະນີ້? ໝາກເວີ. ຄັນວ່າເຂດພາກກາງ ຫຼືວ່າເຂດວຽງຈັນ ຫຼືວ່າເຂດເໜືອ ເຮົາຊິເອີ້ນໝາກອັນນ່າ ໝາກຊູເນາະພີ່ນ້ອງເນາະ. ໂອເຄ. ຖ້າເຂດໃຕ້ເຂົາຊິເອີ້ນໝາກເວີ ເຂດເໜືອຊິເອີ້ນໝາກຊູ. ນີ້ຄືໝາກເວີ ໝາກຊູເນາະ. ແຕ່ລະປີນີ້ເກັບໄດ້ຫຼາຍ ແຕ່ລະເທື່ອນີ້? ຕາມບ້ານເຮົາເກັບໄດ້ເທື່ອໜຶ່ງກໍແລ້ວແຕ່ຜູ້ຫຼາຍຜູ້ໜ້ອຍນະ. ໂອ້ ຫຼາຍກໍເກັບຫຼາຍ ຊ່ຳນີ້ເກັບໄດ້ຢູ່ ດຽວນີ້ 15 ຖົງ ເຮົາເກັບຫຼາຍ. ເຮົາຂາຍເປັນໝາກ ຫຼືຂາຍເປັນຖົງ? ຖົງ. ຖົງລະ? ແຕ່ຊ່ວງມັນ ຊ່ວງນີ້ກໍຖົງ 50. ໂອ້ 30 ແລ້ວມີລາຄາກໍຖົງ 5000. ໂອ້ ເຮົາໄດ້ຂາຍເລີຍຕະຫຼອດປີ ຕະຫຼອດແລ້ງຕະຫຼອດຝົນ. ໄດ້ແກ້ໄດ້ຄອບຄົວນະ. ໂອ້ ແມ່ນໆໆ. ມີລາຄາຖົງລະແສນກໍມີ. ລາຄາເທົ່ານີ້. ຂອບໃຈຫຼາຍໆ ຂອບໃຈຫຼາຍໆ ນ້າບ່າວ.